ບາຍດີພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ໄດ້ຍິນສຽງດີຊັດເຈນບໍ່ລູກຫຼານ? ຖ້າໄດ້ຍິນສຽງດີກໍຕີ 11 ໃຫ້ແດ່ເດີມື້ນີ້. ສະບາຍດີທຸກທ່ານທີ່ຢູ່ໃນໜ້າຈໍເວລານີ້ເນາະ. ມື້ນີ້ຈະມາເວົ້າເລື່ອງເຫດວ່າໂລກນີ້ຂັດແຍ່ງກັນດ້ວຍແນວໃດ? ມັນເປັນຫຍັງ? ເປັນຫຍັງຈະມີການຂັດແຍ່ງກັນຂະໜາດນີ້? ຣັດເຊຍ ໂຊວຽດ ມີຄວາມຫວັງຊິຄອງໂລກດຽວນີ້ບໍ່ ຫຼືແຕ່ນານມາແລ້ວ? ຂ້າພະເຈົ້າໄດ້ໄປເບິ່ງບັນທຶກເຫດການເປັນພາສາຝຣັ່ງເສດ. ຂ້າພະເຈົ້າໄດ້ໂພສອອກໃນເຟສບຸກແລ້ວ. ບັນທຶກນັ້ນຕັ້ງແຕ່ປີ 1945 ມາຮອດປັດຈຸບັນນີ້ ເຫດການນັ້ນມັນເວົ້າເຖິງວ່າເປັນແນວໃດ? ເລີ່ມຕົ້ນສົງຄາມໂລກຄັ້ງທີສອງ ລັດຕອນເອົາຕອນວ່າ ແຕ່ກ່ອນ ລັດຖະບານອາເມລິກາ ປະທານາທິບໍດີອາເມລິກາຕາຍໄປ ຣູສເວລ ບໍ່ແມ່ນ ອັນນ່າ ປະທານາທິບໍດີຄົນກ່ອນຕາຍໄປ ກ່ອນຈະຮອດທຣູແມນ ວ່າຊັ້ນໄປ ຣູສເວລນັ້ນແຫຼະ ໄດ້ແຕ່ງຕັ້ງປະທານາທິບໍດີຄົນຕໍ່ໄປ ຄືທຣູແມນ ຜູ້ເປັນຮອງ ແຕ່ຜູ້ເປັນຮອງນັ້ນຂາດປະສົບການ ພີ່ນ້ອງ ເສຍທ່າໃຫ້ເລນິນ ເລນິນເຈົ້າເລ່ ສວຍໃຊ້ອາເມລິກາໃຫ້ການສະໜັບສະໜູນ ເພາະວ່າຣູສເວລເປັນເຈົ້າສັນຕິພາບ ຕ້ອງການສັນຕິພາບ ຈະເປັນຊ້າຍເປັນຂວາກໍຕາມ ຈະພະຍາຍາມຖືກກັບຣັດເຊຍ ຖືກກັບໂຊວຽດ ສ່ວນຣູສເວລ ແຕ່ຣູສເວລຕາຍໄປແລ້ວ ເລນິນຮູ້ວ່າທຣູແມນອ່ອນແອ. ຕັ້ງແຕ່ກ່ອນຍັງມີຣູສເວລກັບເຊີຊິລເປັນຄູ່ກັນ. ເລນິນຈັ່ງເກງໃຈ. ອັນນີ້ແມ່ນສາເຫດທັງໝົດ ພີ່ນ້ອງ ທີ່ມັນລືມລາມມາຮອດທຸກວັນນີ້. ໃນເມື່ອສົງຄາມໂລກຄັ້ງທີສອງ ຕອນນັ້ນອາເມລິກາມີນິວເຄລຍສອງລູກແລ້ວ ຕຽມໄວ້ ຖ້າເປັນແນວໃດກໍຈະໄດ້ໃຊ້. ຣັດເຊຍບໍ່ມີ. ອາເມລິກາບໍ່ໄດ້ລະມັດລະວັງ. ຣັດເຊຍພະຍາຍາມສົ່ງໜ່ວຍສືບລາຊະການລັບເຢຍລະມັນ ຫຼືວ່າຄົນທີ່ວ່າຂາຍຊາດໃນອາເມລິກາ ລັກເອົາຂໍ້ມູນໄປປ້ອນໃຫ້ຣັດເຊຍເພື່ອເງິນ. ຣັດເຊຍເລີ່ມຜະລິດລະເບີດນິວເຄລຍຢ່າງຮີບດ່ວນ ແຕ່ຍັງບໍ່ສຳເລັດ. ຕອນນັ້ນສົງຄາມລະຫວ່າງຢູໂຣບນັ້ນໃກ້ຈະຈົບແລ້ວ. ອາເມລິກາຕັດສິນໃຈເພື່ອຍຸຕິຄົນ ເພື່ອບໍ່ໃຫ້ຄົນຕາຍຫຼາຍ ບໍ່ເອົາຊີວິດທະຫານໄປແລກຫຼາຍກັບຍີ່ປຸ່ນ ເລີຍເລືອກໃຊ້ນິວເຄລຍ ຈັດການລົງໄປສອງລູກ. ຍີ່ປຸ່ນຍອມຈຳນົນ. ອັນນັ້ນເວົ້າເລື່ອງເບິ່ງຍີ່ປຸ່ນກ່ອນ, ແຕ່ຫຼັງຈາກແບກແລງລົ້ມ ຈະກັບມາເວົ້າເລື່ອງແບກແລງລົ້ມ. ໃນຕອນທີ່ວ່າເຢຍລະມັນຄໍແລັບລົງນັ້ນ, ໂຊວຽດສວຍໂອກາດ ສວຍໂອກາດລຸກເຂົ້າມາກ່ອນເພື່ອນໝົດ, ເພາະວ່າມີເປົ້າໝາຍຈະກວມເບິດຢູໂຣບ, ຈະຍຶດເອົາປະເທດຢູໂຣບທັງໝົດໄປເປັນຄອມມິວນິດ. ພວກປະເທດອະດີດຄອມມິວນິດທຸກວັນນີ້ເຂົາຈຶ່ງມີໃຈ, ລວມທັງຢູເຄຣນນັ້ນແຫຼະ. ເຂົາຄຽດແຄ້ນໃຫ້ຣັດເຊຍ, ເພາະຣັດເຊຍນັ້ນ, ໂຊວຽດນັ້ນ ເປັນຜູ້ກົດຂີ່ຂົ່ມເຫງ ເປັນຜູ້ໃຊ້ລັດທິຜະເດັດການ ເກັບພາສີ ລີດໄຖປະເທດເຫຼົ່ານັ້ນໄປເປັນປະເທດເສຍສ່ວນ ປຸ້ນສະດົມຂອງເຂົາ ໄປຮອດບ່ອນໃດປຸ້ນສະດົມບ່ອນນັ້ນ ແລະບໍ່ສ້າງບໍ່ສາ. ເໝືອນດັ່ງມັນມາສ້າງສົງຄາມໃນລາວ ມັນກໍບໍ່ໄດ້ສ້າງສາຫຍັງ ມັນມາເອົາຢ່າງດຽວ ມັນສະແຫວງຫາຜົນປະໂຫຍດຢ່າງດຽວ ພີ່ນ້ອງ. ຫວຽດນາມກໍຈົນລົ້ມຈົມ ຍ້ອນມັນມີແຕ່ມາເອົາ ມັນບໍ່ໄດ້ມາສ້າງ ແລະມັນມາສ້າງຄວາມແຕກແຍກເທົ່ານັ້ນ. ໃນເຢຍລະມັນ ຊິເລົ່າຄວາມແຕກຕ່າງໃຫ້ຟັງໜ້ອຍໜຶ່ງ. ເຄິ່ງໜຶ່ງຖືກໂຊວຽດເອົາໄປຝ່າຍດຽວ ມັນປະເທດດຽວມັນເອົາໄປເຄິ່ງໜຶ່ງ ພີ່ນ້ອງ. ແຕ່ວ່າເຢຍລະມັນຝ່າຍຕາເວັນຕົກມີສາມປະເທດ ມີຝຣັ່ງເສດ ມີອາເມລິກາ ມີອັງກິດ ບໍລິຫານ ເພື່ອຊ່ວຍເຫຼືອ ສະບາຍດີອາມິໂກ ໃຫ້ເຢຍລະມັນທີ່ເສຍສົງຄາມນັ້ນຟື້ນຄືນ. ແຕ່ຕອນນັ້ນເຢຍລະມັນມີຊາກປະຫຼັກຫັກພັງ. ທຣູແມນໄດ້ໄປຢ້ຽມຢາມ ຂ້າພະເຈົ້າຈະເວົ້າເຖິງຝ່າຍຕາເວັນຕົກກ່ອນເນາະ ໄປຢ້ຽມຢາມປະເທດທີ່ຫຼັງຈາກສົງຄາມຈົບ. ໃນຢູໂຣບນັ້ນທຸກຍາກທີ່ສຸດ ອຶດເຂົ້າຢາກປາ ຄົນລົ້ມຕາຍ ເຮືອນຊານເພພັງ ໜາວກະໜາວ. ດ້ວຍຄວາມເຫັນໃຈ ສະຫະລັດອາເມລິກາໄດ້ທຸ່ມເງິນຊ່ວຍເຫຼືອເຢຍລະມັນທີ່ເຂດອາເມລິກາປົກຄອງນັ້ນ 18 ພັນລ້ານໂດລາ ບໍ່ນ້ອຍເດ້ 18 ພັນລ້ານ ໃນຄາວນັ້ນ ໃຫ້ເງິນ 18 ພັນລ້ານໂດລາ ຊື້ອາຫານການກິນ ເຄື່ອງນຸ່ງຫົ່ມ ແລະກໍ່ສ້າງພັດທະນາກັບຄືນມາ ອາເມລິກາໃຫ້. ຂົນເຄື່ອງອຸປະໂພກບໍລິໂພກຜ່ານເຂດຂອງຣັດເຊຍ ຍັງໄປໄດ້ຢູ່ໃນຄາວນັ້ນ ເພາະວ່າລົດໄຟຍັງໃຊ້ໄດ້. ອາເມລິກາກໍໃຊ້ເສດຖະກິດໂຕນັ້ນແຫຼະ ຂົນຜ່ານລົດໄຟ. ໃນເມື່ອວ່າຣັດເຊຍ ຫຼື ໂຊວຽດຄາວນັ້ນເຫັນອາເມລິກາຂົນເສດຖະກິດ ຂົນອາຫານການກິນ ເຄື່ອງຊ່ວຍເຫຼືອຢູເສດຕ່າງໆໄປໃຫ້ ໄປພັດທະນາປະເທດຫຼັງສົງຄາມ, ຣັດເຊຍບໍ່ພໍໃຈ ເພາະມັນຢາກໃຫ້ຄົນເຢຍລະມັນນັ້ນເປັນທາດ ໃຫ້ງໍ້ມັນ ໃຫ້ທົນທຸກ ມັນມີແຕ່ມາຂົນເອົາ. ທາງຝ່າຍເຢຍລະມັນຕາເວັນອອກນັ້ນຍາກຈົນ ກາຍເປັນຄອມມິວນິດເບິດ, ມັນເອົາໄປລ້າງສະໝອງເບິດ, ມັນເອົາໄປຂົ່ມເຫງ ໄປທໍລະມານ ໄປຊົດໃຊ້ສົງຄາມ. ຄວາມຈະເລີນການພັດທະນາຈຶ່ງແຕກຕ່າງກັນ ພີ່ນ້ອງ. ຫຼັງຈາກນັ້ນແລ້ວບໍ່ນານ ອາເມລິກາ, ຝຣັ່ງເສດ, ອັງກິດ ລວມສາມເຂດນັ້ນເຂົ້າກັນເປັນເຂດດຽວ ເປັນເຢຍລະມັນຕາເວັນຕົກ. ຈະເລີນກ້າວໜ້າ, ເສດຖະກິດໄປດີ, ມີຜູ້ນຳ, ມີນາຍົກລັດຖະມົນຕີເປັນຂອງຄົນເຢຍລະມັນເອງ, ແຕ່ການພົວພັນຊ່ວຍເຫຼືອມາຈາກອາເມລິກາ, ມາຈາກອັງກິດ, ມາຈາກຝຣັ່ງເສດ. ເຂົ້ານ້ຳຊ້ຳປາ ອາຫານການກິນ, ກໍ່ສ້າງເມືອງຂຶ້ນ. ໃນເມື່ອວ່າ ອັນນີ້ຂ້າພະເຈົ້າເລົ່າລັດຕອນເດີພີ່ນ້ອງເດີ, ຂໍໃຫ້ສະຫຼຸບດ້າວໆ ເຂົ້າໃຈ ແລະ ເຂົ້າໃຈໃນວ່າສົງຄາມມັນເກີດທຸກມື້ນີ້ມັນມາຈາກສາເຫດ. ພ້ອມດຽວກັນນັ້ນ ປະເທດຕ່າງໆທີ່ວ່າພັນທະມິດໄປປົດປ່ອຍນັ້ນ ຣັດເຊຍສວຍໂອກາດຍຸຍົງໃຫ້ເປັນຄອມມິວນິດ ໃຫ້ຂຶ້ນກັບຣັດເຊຍໝົດ. ຣັດເຊຍມາຍຶດເອົາປະເທດໃດບໍ່ພ້ອມ, ຕົວຢ່າງ ຮົງກາຣີ, ຣູເມເນຍ, ປະເທດຕ່າງໆ, ລາດເວຍຕ່າງໆ, ໂປແລນ, ຣັດເຊຍຍຶດເອົາໄປເບິດ. ທຣູແມນບໍ່ໄດ້ສົນໃຈ, ບໍ່ໄດ້ເຂົ້າໃຈ, ບໍ່ຮູ້ຈັກວ່າຣັດເຊຍມັນມີແຜນການແບບນັ້ນ. ທາງເຊີດຊິວສະເໜີໃຫ້ອາເມລິກາມື່ນຕາແດ່, ອາເມລິກາກໍຢາກໄດ້ແຕ່ສັນຕິພາບ, ຢາກແກ້ໄຂແຕ່ບັນຫາໂຕເອງໃນຄາວນັ້ນ, ເລີຍບໍ່ໃສ່ໃຈ ສະບາຍດີວັນ. ເພື່ອຮູ້ເມື່ອມັນເອົາໄປຫຼາຍປະເທດແລ້ວ. ທຣູແມນຕັດສິນໃຈຕໍ່ຕ້ານການລຸກລານຂອງຣັດເຊຍ, ຂອງໂຊວຽດ ທີ່ຈະເອົາປະເທດເຫຼົ່ານັ້ນ, ແຕ່ງຕັ້ງຜູ້ສຳຄັນຕໍ່ຕ້ານ, ສົ່ງເງິນຊ່ວຍເຫຼືອປະເທດທີ່ວ່າບໍ່ທັນຂຶ້ນກັບຄອມມິວນິດນັ້ນຫຼາຍປະເທດ ໄດ້ຄືນຈຳນວນໜຶ່ງອອກຈາກຄອມມິວນິດ, ຕົວຢ່າງຝຣັ່ງເສດ, ປະເທດອີ່ຫຍັງອີກ ສາມສີ່ປະເທດນີ້ແຫຼະໄດ້ຄືນ, ແຕ່ວ່າຣັດເຊຍເອົາໄປຫຼາຍກວ່າໃນຄາວນັ້ນ. ຈົນກວ່າໃນເມື່ອວ່າເຫັນຝ່າຍຕາເວັນຕົກຈະເລີນ, ຣັດເຊຍຕັດສິນໃຈເຮັດຮົ້ວກຳແພງແບງແລງ, ກຳແພງເບີລິນຂຶ້ນ, ກີດກັ້ນລະຫວ່າງເສລີກັບຄອມມິວນິດ. ເພາະວ່າມາກເລນິນມັນບໍ່ພໍໃຈ. ສະບາຍດີຄວາມຮູ້ມືສອງເນາະ. ໂທດເດີ ຂໍແຫ້ງໆໜ້ອຍໜຶ່ງ ເອົານ້ຳກ່ອນເດີ. ເຮົາເບິ່ງພຶດຕິກຳ ພຶດຕິການຂອງໂຊວຽດກັບຣັດເຊຍບໍ່ແຕກຕ່າງຫຍັງກັນ ຕັ້ງແຕ່ເລນິນມາຮອດປັດຈຸບັນນີ້. ເຂົາຍັງມີມັງຕາລິເຕ ຫຼືວ່າແນວຄວາມຄິດແບບເກົ່າ, ລຸກລານແບບເກົ່າ. ເຂົາຈະບໍ່ປ່ຽນ, ເຂົາຫວັງເປັນໃຫຍ່ມາແຕ່ໃດ. ແຕ່ໃນທີ່ສຸດ ພີ່ນ້ອງ ສູ້ຕາເວັນຕົກບໍ່ໄດ້. ເຫັນແຈ້ງລະ ປະເທດຄອມມິວນິດເຫຼົ່ານັ້ນ ຢູ່ 70 ປີ 50 ປີນຳຄອມມິວນິດ ພາກັນແຕກລົ້ມສະຫຼາຍໝົດ, ກ່ຽວມາຢູ່ນຳຕາເວັນຕົກ. ດັ່ງນັ້ນລາວແດງ ພວກລາວປົກຄອງກັນຄູ່ມື້ນີ້ ໃຫ້ພວກເຈົ້າໄປຂະຫຍາຍຄວາມສູ່ກັນຟັງ. ຢູໂຣບເຂົາຊີມມາກ່ອນແລ້ວ ສະບາຍດີອາລິວ, ເຂົາຊີມລັດທິຄອມມິວນິດມາກ່ອນແລ້ວ ມັນບໍ່ເວີກ. ລາວແດງມັນຈະມາປີ້ນເສດຖະກິດຄອມມິວນິດການຕະຫຼາດ, ມາເປີດໃຫ້ນາຍທຶນສາມານເຂົ້າມາເພື່ອຄ້ຳຈຸນບັນລັງມັນ. ໃນເຢຍລະມັນເຂົາກໍພິສູດແລ້ວວ່າເຢຍລະມັນຕາເວັນຕົກ ປະເທດດຽວກັນ ເປັນຫຍັງຈຶ່ງຈະເລີນກວ່າປະເທດຕາເວັນອອກ? ປະເທດຕາເວັນອອກ ເຢຍລະມັນຕາເວັນອອກລົ້ມສະຫຼາຍ, ເຢຍລະມັນຕາເວັນຕົກໄປອຸ້ມໄວ້ ຍ້ອນການຄອບງຳຂອງຣັດເຊຍນັ້ນລະ. ປະເທດລາວທຸກຈົນຄູ່ມື້ນີ້ ກໍຍ້ອນຄອບງຳແນວຄວາມຄິດມາຈາກຣັດເຊຍ ມາຈາກໂຊວຽດນັ້ນລະ. ພວກເຈົ້າທຸກຈົນຄູ່ມື້ນີ້ກໍມາຈາກຣັດເຊຍໂຊວຽດນັ້ນລະ. ຄວາມຄອບງຳທາງແນວຄວາມຄິດ ປິດຫູບັງຕາໄວ້ມາຈາກຫັ້ນໝົດ. ຢູໂຣບເຂົາພາກັນຕື່ນຕົວ, ເຂົາຈຶ່ງແຕກອອກມາເປັນປະເທດເສລີຄືຄູ່ມື້ນີ້. ເຂົາຈຶ່ງມາລວມຕົວກັນເຂົ້າເປັນສະຫະພັນຢູໂຣບ. ຂ້າພະເຈົ້າເລົ່າຈໍ້ໆໃຫ້ພວກທ່ານເວົ້າ, ຄັນຊິເວົ້າເບິດມັນດົນ, ຂ້າພະເຈົ້າຟັງເກືອບເຄິ່ງຄືນ ຈັ່ງເຂົ້າໃຈເບິດ ວ່າມັນເປັນມາບໍ່ແມ່ນມື້ນີ້, ມັນເປັນມາຕັ້ງແຕ່ປີ 1940 ປາຍພຸ້ນ. ຄວາມທະເຍີທະຍານຂອງເລນິນພຸ້ນ, ເຫັນບໍ່? ພິດຮ້າຍຂອງເລນິນມັນລະບາດຢູ່ໃນຢູໂຣບ, ໝຸ່ນມ້າງເພມ້າງໝົດ. ແລ້ວພິດຮ້າຍຂອງມັນກໍມາແຜ່ລາມຢູ່ໃນເອເຊຍ. ຕອນນີ້ມັນກຳລັງໄປແຜ່ລາມຢູ່ໃນອາຟຣິກ, ເພາະວ່າຄົນອາຟຣິກາຕື່ນຊ້າ, ພີ່ນ້ອງ. ຄົນຜິວດຳມັນນະ ຫົວເຂົາຊ້າ. ໃນອາຊີ ມັນເຂົ້າມາຕອນ 1940 ປາຍຄືກັນ, ເຫັນບໍ່? ພ້ອມດຽວກັບຢູໂຣບ, ແຕ່ວ່າບໍ່ສຳເລັດ. ໄດ້ແຕ່ບາງປະເທດ, ໄດ້ຂະເໝນ, ໄດ້ຫວຽດນາມ, ໄດ້ລາວ, ປະເທດໄທບໍ່ໄດ້. ປະເທດໄທບໍ່ເອົາເລນິນ. ຍັງດີທີ່ວ່າປະເທດໄທບໍ່ເອົາເລນິນ. ປະຊາຊົນພາກອີສານນີ້ຫຼົງເລນິນ, ເພາະວ່າລາວແດງກັບພີ່ນ້ອງຄົນໄທອີສານໄທແດງ ຫຼົງເລນິນ, ຫຼົງເມົາເຈີຕຸງ ຈາກການປຸກປັ່ນຍຸຍົງ